ສະບາຍດີທຸກຄົນ, ມື້ນີ້ເຮົາມາກິນເຂົ້າປຽກເນາະ. ບ່າຍໂມງແລ້ວບໍ່ທັນໄດ້ກິນເຂົ້າ, ຫິວເຂົ້າ ກໍເລີຍອອກມາກິນເຂົ້າປຽກຢູ່ບ້ານຫຼັກ 35 ເນາະທຸກຄົນ. ບໍ່ໄດ້ລົງຄລິບທຸກມື້ກໍຢ່າຟ້າວລືມກັນເດີ, ເນື່ອງຈາກວ່າບໍ່ໄດ້ໄປໃສແລ້ວບໍ່ມີຄລິບຫັ້ນນະ. ບໍ່ໄດ້ເຂົ້າປ່າເຂົ້າດົງເດີມື້ນີ້. ມື້ນີ້ມາໃນເມືອງ ມາກິນເຂົ້າປຽກ ແລ້ວກໍມີແນວຊື້ຢູ່ສອງສາມຢ່າງນີ້ແຫຼະ. ຮະ? ເອີ ໄດ້ ໄດ້. ມາທຸກຄົນ ມາກິນເຂົ້າປຽກນຳກັນເນາະ. ຖ້ວຍລະ 35 ພັນ. ບ່າຍໂມງຍັງບໍ່ໄດ້ກິນເຂົ້າ ຫິວເຂົ້າ. ມື້ນີ້ແດດເດີມື້ນີ້ ແຕ່ກໍບໍ່ໄດ້ຮ້ອນປານໃດເນາະ. ແດດຊື່ໆ ແຕ່ພໍຢູ່ໄດ້ຢູ່. ຫິວເຂົ້າທຸກຄົນ. ປະມານ 50 ບາດເນາະ ຖ້າເປັນເງິນໄທກໍໄດ້. ເງິນກີບກໍ 35 ພັນກີບນະທຸກຄົນ. ມາກິນເຂົ້າປຽກໝູກອບ ແຕ່ວ່າໝູກອບຢາກເບິດແລ້ວ ເພິ່ນວ່າປົນກັບຊີ້ນງົວເອົາເນາະ. ບ່າຍໂມງຍັງບໍ່ໄດ້ກິນເຂົ້າ. ມາກິນຄົນດຽວຄືເກົ່າທຸກຄົນມື້ນີ້. ມາເດີທຸກຄົນ ມາກິນເຂົ້າປຽກລາວນຳກັນເດີ. ຮ້ານເພິ່ນເນາະ. ເຢັນ ເຢັນດີຢູ່ ມັນມີຕົ້ນໄມ້ ຄົນ ມັນມີຕົ້ນມ່ວງ ຕົ້ນມ່ວງ ຕົ້ນຂາມ ແລ້ວມັນເຢັນ. ທາງໃຫຍ່ເນາະ ອັນນີ້ຊິເປັນທາງເມືອບ້ານເຮົາ ສ່ວນພຸ້ນຊິເປັນທາງເຂົ້າຕະຫຼາດ ຕະຫຼາດຫຼັກ 35 ເມືອງຈຳພອນ ແຂວງສະຫວັນນະເຂດ ຫ່າງຈາກບ້ານເຮົາປະມານ 8 ກິໂລນະຈ້າ. ທາງພຸ້ນກໍຊິເປັນທາງເມືອບ້ານເຮົາພຸ້ນແຫຼະ ບ້ານຫ້ວຍຍາງເນາະ. ອັນນີ້ບ້ານຫຼັກ 35 ນີ້. ກິນເຂົ້າປຽກເດີທຸກຄົນ ຫິວເຂົ້າແຮງເນາະ. ຮ້ານເພິ່ນຈະມີຂາຍນ້ຳນຳເນາະນີ້ ນ້ຳຊາເຢັນ ຊາໄທ ຊາຂຽວ ໂກໂກ້ ອີ່ຫຍັງກໍມີເບິດເນາະທຸກຄົນ. ແຕ່ວ່າມື້ນີ້ຂ້ອຍກິນມາແລ້ວນ້ຳນະ ຂ້ອຍຊິບໍ່ກິນນ້ຳ ຂ້ອຍຊິມາສັ່ງກິນແຕ່ເຂົ້າປຽກເນາະ. ຮ້ານເພິ່ນກໍຊິປະມານນີ້ເນາະທຸກຄົນ ມີສີ່ໂຕເນາະ. ອັນນີ້ມີລູກຄ້າກິນອອກໄປແລ້ວ ປະມານ 50 ບາດເງິນໄທ ເງິນກີບກໍ 35 ພັນນີ້ແຫຼະເນາະທຸກຄົນ. ມີແຕ່ເຂົ້າປຽກນ້ຳໃສເນາະ ບໍ່ມີນ້ຳຕົກ. ຮ້ານນີ້ກໍເປີດມາດົນແລ້ວເນາະທຸກຄົນ. ຂ້ອຍເຄີຍມາກິນຫຼາຍເທື່ອ ແລ້ວກໍຖ່າຍຄລິບຫຼາຍເທື່ອແລ້ວເນາະ. ຫຼາຍຄົນກໍໜ້າຈະເຫັນ ແລ້ວກໍຄຸ້ນໜ້າຄຸ້ນຕາເນາະທຸກຄົນ. ມີແຕ່ເຂົ້າປຽກນ້ຳໃສເນາະ ມີເຂົ້າປຽກໝູກອບກັບເຂົ້າປຽກໃສ່ຊີ້ນງົວເນາະທຸກຄົນ ບໍ່ໄດ້ມີນ້ຳຕົກເດີອັນນີ້ເນາະ. ຂ້ອຍກໍຫິວເຂົ້າແຮງຫັ້ນນະ ແມ່ຄ້າເພິ່ນເອົາມາໃຫ້. ຫິວເຂົ້າເນາະທຸກຄົນ ກິນບໍ່ລໍໃຜເດີ. ໝາກນາວ ຜັກເສີມ ກະຫຼ່ຳ ມີກະປິນຳຈ້າ. ພິກໄທ. ແລ້ວແຫຼະເນາະທຸກຄົນ ເຮົາຈະມາຂະໂດນຂະໂດນກັນເລີຍ. ໝູກອບປະສົມກັບຊີ້ນງົວເນາະ ເສັ້ນເຂົ້າປຽກ. ຝັ່ງໄທເຂົາເອີ້ນເສັ້ນຫຍັງທຸກຄົນ? ຝັ່ງລາວເຂົາເອີ້ນເສັ້ນເຂົ້າປຽກເດີ ເຮັດມາຈາກແປ້ງມັນສຳປະຫຼັງ. ຂ້ອຍສ່ວນຫຼາຍຂ້ອຍມັກກິນແຕ່ເສັ້ນເຂົ້າປຽກເນາະ ຂ້ອຍບໍ່ມັກກິນເສັ້ນກ໋ວຍຕຽວ ບໍ່ມັກກິນເສັ້ນເຝີ. ເສັ້ນເຝີຮູ້ສຶກວ່າມັນຢາກແຂງ ແຕ່ວ່າເສັ້ນອັນນີ້ມັນຈະນຸ້ມເນາະ. ຕອບແສງເນາະ. ຕອບແສງ. ມາເດີທຸກຄົນ ມາກິນເຂົ້າປຽກເດີ ຜັກເສີມ. ມາເດີພໍ່ແມ່ພີ່ນ້ອງ ມາກິນເຂົ້າປຽກນຳກັນ. ນີ້ ກັບກະປິ. ຕອນນີ້ກໍມາຮອດບ້ານແລ້ວເນາະທຸກຄົນ. ເຮົາຊື້ໝາກໄຟມາເນາະ. ບ້ານຂ້ອຍເອີ້ນວ່າໝາກໄຟເດີ ອັນນີ້ ໝາກໄຟ ໝາກແງວ. ແຕ່ວ່າໝາກແງວຫາບໍ່ໄດ້ຊື້ມາ ໄປຕະຫຼາດມື້ວານນີ້ບໍ່ຄ່ອຍເຫັນໝາກແງວ ເຫັນແຕ່ໝາກໄຟ ຄິດຢາກໝາກໄຟກໍເລີຍຊື້ມາກິນເນາະທຸກຄົນ. ໃຜແດ່ເຄີຍກິນນີ້ ມັນຈະອອກລົດຊາດແບບປ່ຽວໆຫວານໆເນາະ. ເຮົາຊິມາຊົ່ວກິນເນາະ ດຽວຊິມາຊີມໃຫ້ເບິ່ງແບບສົດໆກ່ອນ. ຊົ່ວກິນໃສ່ນ້ຳປານ້ຳຕານ. ຄວາມຈິງນ້ຳຕານກໍບໍ່ຢາກໃສ່ກໍໄດ້ ເພາະວ່າມັນບໍ່ໄດ້ປ່ຽວຂະໜາດນັ້ນເນາະທຸກຄົນ. ໃສ່ແຕ່ນ້ຳປາກັບແປ້ງນົວໜ້ອຍໜຶ່ງກໍແຊບແລ້ວນີ້. ອ້າຍ ວ່າບໍ່ສົ້ມກໍສົ້ມຢູ່ເດີທຸກຄົນ ແຕ່ອອກສົ້ມແບບວ່າ ຢາກອອກຄວາມຫວານນຳນິດໜຶ່ງ ແຕ່ຍັງມີຄວາມສົ້ມຫຼາຍຢູ່. ເຮົາຕ້ອງກິນກັບອັນນ້ຳປາເນາະ. ໝາກໄຟເປັນປີລະເທື່ອເນາະທຸກຄົນ ຈະເປັນປີອັນ ຈະເປັນຊ່ວງເດືອນນີ້ຫັ້ນນະ ຈະສຸກຊ່ວງເດືອນນີ້. ໜ່ວຍຫວານກໍຫວານທຸກຄົນເອີຍ ໜ່ວຍສົ້ມກໍສົ້ມໆ ໜ່ວຍຫວານກໍແບບຫວານແຮງຫັ້ນນະ ແບບເປັນບາງໜ່ວຍ. ເປັນບາງໜ່ວຍອີ່ຫຼີທຸກຄົນເອີຍ ໜ່ວຍສົ້ມກໍສົ້ມ ໜ່ວຍຫວານກໍຫວານ ທັງໆທີ່ວ່າເປັນຂົ້ວດຽວກັນເນາະ. ຄົນຂາຍເພິ່ນວ່າໝາກໄຟຫວານ ເພິ່ນວ່າຂົ້ວລະ 10,000 ເນາະທຸກຄົນ ເປັນເງິນໄທກໍຈັກຊິແມ່ນຈັກບາດເນາະ ໄປໄລ່ເອົາເອງທຸກຄົນເອີຍ. ເອົາລະເນາະ ສຳລັບຄລິບນີ້ກໍຂໍຈົບເອົາໄວ້ສ່ຳນີ້ກ່ອນເດີ ຄລິບໜ້າພົບພໍ້ກັນໃໝ່ເດີທຸກຄົນ. ຝາກເປັນກຳລັງໃຈ ກົດໄລກົດແຊ ຝາກເບິ່ງໂຄສະນາໃຫ້ແດ່ເນາະ. ທີ່ສຳຄັນກະຢ່າຟ້າວເບື່ອກັນເດີທຸກຄົນ. ຈັ່ງໃດກໍຝາກເປັນກຳລັງໃຈ ຊິລົງຄລິບດຸໆຢູ່ເນາະ ແຕ່ວ່າບາງມື້ທີ່ເຮົາບໍ່ໄດ້ລົງ ຄືເຮົາບໍ່ໄດ້ໄປໃສ ເຮົາຢູ່ແຕ່ເຮືອນ ເຮົາບໍ່ມີຄລິບ ເຮົາກໍເລີຍບໍ່ໄດ້ລົງໃຫ້ເບິ່ງເນາະທຸກຄົນ. ເອົາລະເນາະ ບໍ່ເວົ້າຫຼາຍ ຢ່າຫ່າງ ຄລິບໜ້າພໍ້ກັນໃໝ່ເດີຈ້າ. ສະບາຍດີ ບາຍບາຍ.